ເພິ່ງອາບນ້ຳກຸຊີມານະຄັບ ເມື່ອກີ້ນີ້. ມາຫຼິ້ນນ້ຳຫຍັງມື້ນີ້? ມາຫຼິ້ນນ້ຳກຸຊີ. ຖ່າຍໃຫ້ຄູເບັນດູໜ່ອຍ. ຮະ? ມີພາລະກິດທີ່ລາວແລ້ວ ເສຍດາຍຄູເບັນ ທີ່ຄູເບັນໄມ່ຢູ່. ຄູເບັນກັບ ເບັນແກກັບແລ້ວ ແກບິນກັບ. ຕາມຄູເບັນກັບມາໜ້ອຍ. ປັດຈຸບັນມີເດັກນ້ອຍຈົມນ້ຳຢູ່ເຂດບ້ານຮ່ອງສຸພາບ ເມືອງໄຊເສດຖາ. ຕອນນີ້ທີມງານພວກເຮົາກຳລັງລົງຄົ້ນຫາ. ປັດຈຸບັນທີມໄທ ແລ້ວກະນາກນ້ອຍ 1623 ກຳລັງຄົ້ນຫາຜູ້ສູນຫາຍເຈົ້າ. ຄລິບໃຫ້ລາວດູ ຄລິບໃຫ້ ລົງໃຫ້ໂລດ ສົດເລີຍ. ຂໍໃຫ້ພົບເຫັນໄວໆເດີ ສູ້ໆ ຂອບໃຈເດີເຈົ້າ. ໄປທາງນີ້. ມີທັງທີມໄທ ທີມລາວ. ບໍ່ຕີກັນຕິ ບໍ່ຕີກັນຕິ. ທີມໄທຊື່ຫຍັງກໍບໍ່ຮູ້ ທີມໄທ ທີມອ້າຍປອນ. ໂອ້ ຈົມຄົນດຽວເດີເຈົ້າ. ຕອນນີ້ກຳລັງຄົ້ນຫາຜູ້ສູນຫາຍ. ໂອ້ຍ ມື່ນໆ ຂ້ອຍເດີ ມື່ນ. ໃຜວະ? ໂທ້ ມັນໃຜເກາະ ລືມຊື່ແລ້ວ. ເອົາ ຖັງອັດຢູ່. ໂທ້ ໂທ້ ເອົາພວກມາໃຫ້ເລີຍ. ແມ່ນຢູ່ບໍ່? ເຫັນລົດ ບໍ່ທັນ ກ່ຽວຂ້ອງນະ ຢູ່ຫຼັງເຮືອນເດີ. ພາສາ ກູມັກນຳຫົວ ບໍ່ແມ່ນຫຍັງ ແຕ່ມັກຍິ້ມມັກຫົວນະ ວ່າຈະຕິລິງນຳຫົວດີ. ອັນນັ້ນ ຮູ້ອັນນັ້ນບໍ່? ຮູ້ຊື່ຜູ້ຈົມບໍ່? ຮູ້ຊື່ຫຍັງ? ຊື່ລາວ ອັນນ່າ ຢູ່ໃນອັນນ່າ ລາວຮຽນຫັ້ນແມ່ນຊື່ນາວິນ ບໍ່ ຊື່ສິນທະສອນ ສິນທະສອນ ສິນທະສອນ. ຊື່ຫຼິ້ນລາວ. ແມ່ນ ເພື່ອເຂົາເຈົ້າຂຶ້ນມາ ເນາະ ຄົນລະກໍບໍ່ ເຂົາເປັນ ຈັກສາມສີ່ແພັກກໍໄດ້. ເປັນແລ້ວນະ ບໍ່ເປັນ ບໍ່ໄດ້ມີລະ ອັນຢູ່ໃນທີ່ວ່າເພິ່ນຮຽນນັ້ນເດ້ ຮຽນອັນນາວິນ ນາວິນ ເອີ້ນທຸກມື້ສິນທະສອນ ວິນ ແສງມະໂນເພັນ ສິນທະສອນ ຊື່ວິນ ແສງມະໂນເພັນ ຊື່ແທ້ຫັ້ນຊື່ວິນ ຊື່ແທ້ຊື່ວິນ ຊື່ແທ້ຊື່ວິນ ຊື່ຫຼິ້ນຊື່ສິນ. ຂໍຖາມແດ່ ຈຳນ້ຳນີ້ ອັນນ່າ ຖ້າວ່າເດັກນ້ອຍຈົມນ້ຳ ຫຼືວ່າຄົນຈົມນ້ຳ ເວລາເຮົາໄປຂໍ ເວລາເຮົາໄປໄລ່ ດອກດຽວ ດອກດຽວແມ່ນບໍ່? ແລ້ວອັນນັ້ນ ອັນເຮັດພາເຂົ້າໄດ້ເດີ ເຮັດພາເຂົ້າໄດ້ຫວາ? ແມ່ນ. ຂໍວ່າມັນມີຂໍເຈົ້າທີ່ເຈົ້າທານ ແຕ່ວ່າຈຸດທູບບໍ່ດີເດ້. ອັນເຮັດຈູດອັນນ່າ ຂ້ອຍເຖິງອັນນ່າ ຂ້ອຍອັນນີ້ ຂ້ອຍກໍບໍ່ເຄີຍເຮັດເນາະ ເພາະວ່ານີ້ນະ ຂ້ອຍເຄີຍເຮັດ ແຕ່ວ່າ ຖ້າວ່າເຮົາຂໍສິ່ງທີ່ວ່າແນວໃຫຍ່ ແນວອີ່ຫຍັງ ຫຼືວ່າເປັນຄົນ ຫຼືວ່າເປັນຫຍັງນະ ອັນນັ້ນແມ່ນເຮົາຂໍເສີມດວງ. ສົງສານໜ່ວຍກູ້ໄພ ບໍ່ໄດ້ພັກຜ່ອນເລີຍ. ແມ່ນລະເຈົ້າ. ອັນນັ້ນ ແຕ່ວ່າ ພໍດີແລ້ວຈາກອັນວຽກຖ້ຳກະມາຕໍ່ພີ້ເລີຍ. ດອກໜຶ່ງ ແລ້ວກັບເຫຼົ້າ ແລ້ວກັບແປ້ງພາເຂົ້າເນາະ. ແມ່ນ ນ້ຳແດງ ນ້ຳຫຍັງເດ? ນ້ຳໄຫຼຊິບໍ່ເຫັນ. ອາຫານເຮົາຕ້ອງໃສ່ຈັກອັນ? ກໍໃສ່ສາມຢ່າງ ຫ້າຢ່າງ. ເຫຼົ້າ ຢ່າຂາດເຫຼົ້າ ຢ່າ ເຫຼົ້າບໍ່ຂາດ ຢ່າຂາດເນາະ ເຫຼົ້າເບຍຢ່າ ເຮັດໄວ້ແລ້ວກໍດີ. ກິນນ້ຳໄວ້ດູ. ຜູ້ຊາຍເດີເຈົ້າ ເພດຊາຍ ອາຍຸ 9 ປີ. ອັນນ້ຳ ມາ ດຽວດູ. ຊື່ທ້າວສິນແມ່ນບໍ່? ສິນ ທ້າວສິນ ວິນກັບສິນ. ເລົ່າເດ້ນະ ເລົ່າ ອັນນ່າ ໃຜທີ່ຖາມເລົ່ານະ ມີທີມກູ້ໄພຖາມເລົ່າໄໝ? ບໍ່ແມ່ນຊິເອົາມາໃຕ້ທູບຕິ? ບໍ່ ຊິເອົາມາ ບໍ່ ຊິເອົາມາໃຕ້ທູບ ເອົາໄວ້ນີ້ແຫຼະ ເອົາໄວ້ນີ້ກ່ອນ ເອົາໄວ້ນີ້ກ່ອນ. ດຽວຍັງບອກໃຫ້ນ້າສາວໄປຊື້ອາຫານມາ. ອ້າວ ລາວຄືຜູ້ນ້ອຍແທ້. ຫຼຽນ ຫຼຽນ ຫຼຽນ. ຂໍໃຫ້ປອດໄພນະຄະ ຂອບຄຸນຄ່ະ. ເພິ່ນໃຫ້ເຂົ້າບໍ່? ຢາກໄປຖ່າຍຮູບອ້າຍປອນ. ບໍ່ໄດ້ໃຫ້ເຂົ້າເດີເຈົ້າ. ເຫັນແລ້ວວ່າຍັງເທື່ອເດີເຈົ້າ. ເຫັນຊາລູກຫຼານແດ່ເດີ ລະດູຝົນ. ສາເຫດເພິ່ນລົງໄປເອົາເກີບເຈົ້າ. ລົງໄປເອົາເກີບແລ້ວຖືກບ່ອນເລິກ ແລ້ວກໍເລີຍຈົມ. ທີມໄທກໍຊ່ວຍເຕັມທີ່ຂະໜາດເນາະ ທັງທີມໄທທີມລາວກໍສູ້ໆເດີທຸກທ່ານ ຂອບໃຈເດີ. ຄືຊິເລິກຂະໜາດເນາະ ມັນນັ້ນບ່ອນເລິກບ່ອນຕື້ນເຈົ້າ. ກູ້ໄພຢູ່ໃສ? ທີມນາກນ້ອຍ ແລ້ວກະທີມໄທ ແລ້ວກະ 1623. ເຫັນແລ້ວວ່າຍັງເທື່ອເດີ. ຂໍໃຫ້ເຫັນເດີ ລົງຮອບນີ້ ສາທຸເດີ. ກູ້ໄພໄທ ອັນເພິ່ນຫາແຕ່ລົງມາແຕ່ແຂວງໄຊສົມບູນ ແມ່ນລະເຈົ້າ. ມັນເລິກບາງບ່ອນ. ເປັນກຳລັງໃຈໃຫ້ທຸກທີມເຈົ້າ ຂອບໃຈເດີ. ບ່ອນອື່ນນະ. ມື້ອື່ນອ້າຍປອນລົງບໍ່? ບໍ່ທັນຮູ້ ບາງເທື່ອເພິ່ນກະເດີນທາງກັບມື້ອື່ນຕອນເຊົ້າ ຍັງບໍ່ທັນຮູ້ເທື່ອເຈົ້າ. ຂ້ອຍສົງສານຄົນຕອບຄອມເມັນເນາະ. ລາຍລະອຽດແມ່ນຢູ່ ເຮົາປັກໝຸດໄວ້ຢູ່ກ້ອງຫັ້ນເດີເຈົ້າ. ໂອ້ຍ ຍຸງກໍຫຼາຍເດ້ບັດນີ້ ຍຸງກັດ. ກ່ອນມາຖ່າຍຮູບ ພີ່ກອດເນາະ ໄປດຶງຊ່ອຍກັນໄໝລະ? ໂອ້ຍ ດຶງຊ່ອຍກັນ ໂອ້ຍ ແມ່ລາວຢ້ານລົງນ້ຳ. ໂອເຄ. ໄປຢືນຢູ່ຫັ້ນແລ້ວບັດນີ້. ເອົາ ເອົາ ເອົາ. ຊິລົງໃນມື ຜູ້ໃດໂດດລົງໄປ. ໂອ້ຍ ນີ້ຫັ້ນ ນີ້ມືນີ້. ເຂົາດຶງໄວ້ບໍ່ໃຫ້ທີມງານພີ່ປອນກັບບໍນໍ? ເພິ່ນເຕັມໃຈມາຊ່ວຍເອງເດີເຈົ້າ, ບໍ່ແມ່ນພວກເຮົາດຶງໄວ້ເດ້. ຍັງບໍ່ຮອດມື້ເພິ່ນກັບ. ເພິ່ນຢາກມາຊ່ວຍກໍເລີຍ.